ບາຍດີເບິດສູ່ຄູ່ສູ່ຄົນເນາະ ມື້ນີ້ ມື້ນີ້ກໍເປັນບັນຍາກາດເນາະ ແລ້ວສົງການແລ້ວເນາະ ແຕ່ວ່າເຮົາຈະມາເບິ່ງບັນຍາກາດນ້ຳຊ່ວງເນາະ ມື້ນີ້ເນາະ ມາຫຼິ້ນນ້ຳຊ່ວງ ຜົວມາຫຼິ້ນເນາະ ຄົບຄະນະເລີຍມື້ນີ້ ເບິ່ງບັນຍາກາດເລີຍເນາະ. ເອົາ ເອົາ. ອັນນີ້ກໍແມ່ນບັນຍາກາດເນາະ ນ້ຳຊ່ວງເນາະ. ອັນນີ້ກໍແມ່ນອ່າງນ້ຳຊ່ວງເນາະ ອັນນີ້ເນາະ ອັນນີ້ກໍຈະເປັນຮ້ານອາຫານເນາະ. ອັນນີ້ກໍແມ່ນອ່າງນ້ຳຊ່ວງເນາະ ຕອນນີ້ນ້ຳມັນຈະແຫ້ງແລ້ວເນາະ. ອັນນີ້ເພິ່ນຈະຮ້ອງວ່າຝາຍນ້ຳລົ້ນເນາະ ແຖວນີ້. ແຕ່ລະປີເພິ່ນກໍຈະເຮັດບຸນຊ່ວງເຮືອເນາະ ນ້ຳຊ່ວງ ອ່າງຕົວນີ້ເລີຍເນາະ. ບັນຍາກາດລອບໆມາເນາະ ຕອນນີ້. ໄປເບິ່ງບ່ອນເຂົາເຈົ້າຫຼິ້ນນ້ຳກັນເລີຍເນາະ ມີບ່ອນຫຼິ້ນນ້ຳແດ່ເນາະ ທາງອ່າງນ້ຳຊ່ວງເຂົາກໍໄດ້ເນາະ. ຈາກໄປຫຼິ້ນນ້ຳມາເນາະ ກໍຊິປະມານນີ້ເລີຍເນາະ ກຳລັງຈອກເມືອບ້ານເນາະ. ບໍ່ເມືອດອກ. ເອົ້າ ອັນນີ້ບໍ່ຢາກເມືອຊ້ຳບາດນີ້ ເກີດມາພໍ່ແມ່ບໍ່ເຄີຍພາໄປຫຼິ້ນນ້ຳວ່າຊັ້ນເດ້ ເພິ່ນວ່າ ປະກາດເລີຍວ່າຊັ້ນ. ໂອ້ຍ ຈະເປັນສານເນາະລູກເອີຍວ່າເນາະ. ຮະ ອັນນີ້ເຂົາຊິບໍ່ເມືອ ຊິຢູ່ພີ້ເລີຍບໍ່? ນີ້ເດ້ ນີ້ເດ້ ເອົາເຂົ້າໄປທາງເທິງ. ໄດ້ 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 ເຂົ້າມາໂລດ ເຂົ້າມາເລີຍ. ເຈົ້າຈະຍົກລົດໃຫ້ຂ້ອຍ ຂ້ອຍຈອດຢູ່ນີ້ໄດ້ບໍ່? ຂ້ອຍກໍເອົາເຄື່ອງ.